ລ້າງຖ້ວຍ. ຍາມແລງນະງຽບເນາະ ແບບວ່າ ອ່ອນ. ໂດຍ ຂອບໃຈເດີ. ຍາມແລງເລີຍຊະ ບັນຍາກາດດີເນາະ ກຳລັງລ້າງຖ້ວຍລ້າງບ່ວງ. ສາວລາວຊິເຮັດຢູ່ເຮັດກິນແລ້ວເບິ່ງນີ້ເນາະ ແມ່ນບໍ່? ແມ່ນ. ລ້າງຖ້ວຍ ໄກ່ນ້ອຍກະ ລ້າງຖ້ວຍ. ຍາມແລງນະງຽບເນາະ ແບບວ່າໃຜທີ່ວ່າມັກຢູ່ແບບງຽບໆສະຫງົບແມ່ນຕ້ອງມາຢູ່ບ່ອນນີ້. ເອົາແລ້ວບາດນີ້. ເອົາໄປໄວ້ບໍ່? ເອົາຖ້ວຍໄປໄວ້ໃນເຮືອນ ໃນເຮືອນບໍ່ ເອົາໄວ້ຫັ້ນເນາະ. ເສຍ ຄຸຍໃຜ? ມາ ສະບາຍດີ. ໂດຍ ສະບາຍດີ. ໂດຍ ເຫັນແຕ່ເພິ່ນນັ້ນເຮັດວຽກເຮັດງານເນາະ ຍັງບໍ່ທັນໄດ້ສະບາຍດີ FC ວ່າຊັ້ນຊະເນາະ. ໂດຍ ໂດຍ ແນະນຳໂຕແດ່ ຊື່ແນວໃດ? ຊື່ສາວເຄດ. ບໍ່ໄດ້ເຫັນໜ້າເຫັນຕາແຕ່ດົນເນາະ. ໂດຍ ແມ່ນແລ້ວ. ງາມຂຶ້ນແມ່ນບໍ່? ບໍ່ ມື້ນີ້ກໍບໍ່ສະບາຍ ຂໍໂທດເດີ ສຽງເປັນແບບນີ້. ສາວເຄດ ຕອນນີ້ອາຍຸຈັກປີ? ຕອນນີ້ກໍອາຍຸ 26 ປີ ສ່ຳເກົ່າເນາະ. ເພາະວ່າທັນໄດ້ຮອດວັນເກີດເດ້ຊະ. ເອີ ຕັ້ງແຕ່ຖ່າຍທຳມານີ້ຍັງບໍ່ຮອດປີບໍ່? ຈຳໄດ້ຢູ່ບໍ່? ຈຳໄດ້ ແຕ່ວ່າເດືອນກຸມພາ ວັນທີ 7 ບໍ່ 6 ກໍ 7 ນີ້ແຫຼະເນາະ. ຍັງບໍ່ທັນຄົບຮອບເນາະ. ຍັງບໍ່ທັນຄົບຮອບ. ເອີຍ ເພິ່ນຈື່ແຕ່ອັນ 14 ກຸມພາໄດ໋. ແມ່ນໆ ເພິ່ນຈື່ແຕ່ເດືອນກຸມພາວ່າຊັ້ນເນາະ. ໂດຍ ແມ່ນແລ້ວ. ເປັນແນວໃດມື້ນີ້ ຄືວ່າ ເອະ ມາຢາມບ້ານເນາະ? ມາວຽກ ມາວຽກເລື່ອງແມ່ເຖົ້າເສຍ. ແມ່ເຖົ້າໝາຍເຖິງອັນແມ່ຂອງແມ່ບໍ່? ແມ່ນແລ້ວ ແມ່ຂອງແມ່. ປົກກະຕິກໍໄປເຮັດງານຢູ່ໄທບໍ່? ໂດຍ ແມ່ນແລ້ວ ປົກກະຕິກໍໄປເຮັດງານຢູ່ໄທ. ແລ້ວທີນີ້ແມ່ເຖົ້າເສຍແລ້ວໄດ້ກັບມາກ່ອນ? ແມ່ນ. ຄິດວ່າມື້ໃດຊິກັບໄປເຮັດວຽກອີກ? ຍັງບໍ່ຮູ້ຄືກັນ ຍັງຕິດໜີ້ເພິ່ນໄວ້ຢູ່. ຕິດໜີ້ ຕິດໜີ້ຄ່າຫຍັງສາວເກດ? ຄ່າຈັດ ຄ່າໂລງເພິ່ນນະ ຂ້ອຍບໍ່ມີເງິນເສຍເດ້ຊະ. ເພາະວ່າມັນ 13 ລ້ານເດ້ ຂ້ອຍນະເທາະເຄິ່ງໜຶ່ງ. ໂອ້ ຂ້ອຍເທາະເຄິ່ງໜຶ່ງ 13 ລ້ານ ມັນຕົກຢູ່ 20,000 ເນາະ. 20,000 ກະ ເຮົາກໍຈ່າຍເຄິ່ງໜຶ່ງ ກໍເທົ່າກັບວ່າ 10,000. ໂດຍ ບັດນີ້ກະເຫຼືອເຄິ່ງໜຶ່ງ ເພາະວ່າເງິນຂ້ອຍທີແລກນະ ຂ້ອຍວ່າ ຄິດວ່າເພິ່ນຍັງບໍ່ໄດ້ເຮັດບຸນ ຖ້າບໍ່ເຮັດບຸນນຳລາວຫັ້ນ ຊິມີເງິນຢູ່ຈ່າຍຄ່າໂລງຫັ້ນນະ 20,000 ຫັ້ນນະ. ແຕ່ວ່າມັນຈັດງານຈັດຫຍັງເບິດແລ້ວ ມັນກໍເບິດເນາະເງິນນະ. ມັນກໍບໍ່ມີແລ້ວ ຂ້ອຍກໍວ່າ ເອີ ເທາະເຄິ່ງໜຶ່ງກ່ອນ ເຄິ່ງໜຶ່ງກໍບໍ່ໄດ້ແມ່ນຫຍັງດອກເຈົ້າເອີຍ ເຄາະຂອນຄຳກໍຍັງຂາຍ. ມັນຈັ່ງວ່າບໍ່ມີເດ້ຊະ ພໍ່ກັບແມ່ກໍບໍ່ມີເນາະ. ຄ່າໂລງສົບວ່າຊັ້ນຊະເນາະ. ໂດຍ. ພາສາໄທກໍໜ້າຈະໂລງສົບຄືກັນນີ້ຕິເນາະ ແມ່ນບໍ່ສາວເກດ? ແມ່ນໆ ພາສາໄທ ພາສາໄທກໍອາດຊິໂລງສົບຄືກັນ. ເພິ່ນເສຍແບບກະທັນຫັນເນາະ. ແມ່ນ ເພິ່ນເສຍກະທັນຫັນ ຂ້ອຍກໍບໍ່ໄດ້ເຫັນໃຈເພິ່ນໃດ ເພາະວ່າຕອນເພິ່ນເສຍ ເພິ່ນຢູ່ກັບລູກສາວເພິ່ນເດ້ຊະ ລູກສາວເພິ່ນກໍບອກວ່າບໍ່ໄດ້ເຫັນໃຈຄືກັນ. ເອົ້າ ເພິ່ນກະໂຊກະຫຍັງຢູ່ບໍ່ ຫຼືວ່າ? ບໍ່ ເພິ່ນບໍ່ໄດ້ໂຊໃດ ແບບວ່າເພິ່ນໄປຫັ້ນໄປນີ້ກໍໄດ້ຢູ່. ຄົນແຖວບ້ານກໍເວົ້າວ່າ ລາວໄປຫັ້ນໄປນີ້ຢູ່ ວ່າຂ້ອຍເຫັນຢູ່ ເມື່ອວານລາວກໍໄປເຮືອນຂ້ອຍ ວ່າໄປກິນຕຳບັກຫຸ່ງວ່າຊັ້ນ. ແບບຈັກເພິ່ນຄືວ່າເຈັບທ້ອງ ຄືວ່າຊິເຈັບທ້ອງສອງມື້ ແຕ່ວ່າບໍ່ໄດ້ໄປຫາໝໍ ເພາະວ່ານ້າສາວຂ້ອຍບໍ່ພາໄປເດ້. ລາວກໍບໍ່ໄດ້ໂທຫາຂ້ອຍວ່າແມ່ເຖົ້າປ່ວຍເດີ ແນວນັ້ນນີ້ ລາວກໍບໍ່ໄດ້ເວົ້າ. ຮູ້ລາວເປັນຫຍັງ ແຕ່ກີ້ນັ້ນເວົ້າຢູ່ ຂ້ອຍກໍຝາກເງິນມາ 2,000 ຝາກເງິນມາໃຫ້ອັນລາວໄປຫາໝໍຫັ້ນນະ. ໂດຍ. ທີນີ້ເພິ່ນບໍ່ໄດ້ເວົ້າ ບໍ່ໄດ້ຕິດຕໍ່ຂ້ອຍ ຂ້ອຍຄິດວ່າລາວນັ້ນຫາຍແລ້ວ ເຊົາແລ້ວ ຂ້ອຍວ່າແນວນີ້. ທີແລກນະຂ້ອຍກໍຫຍຸ້ງໆເນາະ. ໂດຍ. ຂ້ອຍກໍບໍ່ມີເວລາວ່າງເດ້ຊະ ຂະໜາດໝໍນັດຂ້ອຍ ຂ້ອຍກໍຍັງບໍ່ໄດ້ໄປ. ແຕ່ກີ້ໝໍນັດຂ້ອຍວັນທີ 25 ຂ້ອຍມາກ່ອນ. ຂ້ອຍຂຶ້ນລົດມາວັນທີ 23 24 ກໍຮອດພີ້. ມື້ນີ້ກໍຊາວເທົ່າໃດ 30 ແລ້ວບໍ? ແມ່ນ 30. ມື້ອື່ນກໍປີໃໝ່ແລ້ວເນາະ. 31. ອື່ນກໍສິ້ນປີແລ້ວ. ແລະທີ່ນີ້ກໍຄືແບບວ່າເພິ່ນກໍບໍ່ມີແບບຍາດພີ່ນ້ອງບໍ ຫຼືວ່າແນວໃດ ມີແຕ່ສາວເກດບໍ? ເວົ້າພື້ນເລື່ອງພີ່ນ້ອງເນາະ ອັນນີ້ມັນຂຶ້ນຢູ່ກັບຈິດໃຈຂອງຄົນເຮົາຫັ້ນນະເນາະ ຊິເວົ້າໄປຫຼາຍກໍມັນກໍຢາກອາຍບ້ານຢາກອາຍເມືອງຫັ້ນນະ ແບບຖ້າເອື້ອຍນ້ອງບໍ່ສາມັກຄີກັນແລ້ວມັນກໍຍາກເນາະ ເຮັດຫຍັງກໍ ບໍ່ແມ່ນຕ້ອງເວົ້າດອກ ກໍຄືຂ້ອຍນະເຫັນໃຈແມ່ເຖົ້າຂ້ອຍ ຄືວ່າລາວກໍມາຫາມາຢ້ຽມມາຢາມ ແລ້ວຂ້ອຍກໍຮັກແພງລາວແບບດ້ວຍໃຈຫັ້ນນະ ແບບບໍ່ເຄີຍຜິດເຄີຍຖຽງກັນແຫຼະ ຂ້ອຍກໍເລີຍເຫັນໃຈລາວ ສົງສານລາວ. ຂ້ອຍກໍຖືວ່າຂ້ອຍກໍມີສາຍເລືອດນຳລາວເນາະ. ໂດຍ. ເຖິງຊິບໍ່ມີຫຍັງກໍຂ້ອຍກໍຕ້ອງເຄາະຂອນນະ. ຄືດຽວນີ້ນະ ຂ້ອຍກໍບໍ່ສະບາຍ ຂ້ອຍກໍຈຳເປັນ ຄະແນນວ່າເຮັດມັນແລ້ວນະ ຈັ່ງໃດກໍອາຍບ້ານອາຍເມືອງເຂົາເນາະ ເຫັນວ່າກະ ເພາະວ່າລູກຫຼານ 10 ຄົນ 20 ຄົນ ກໍຊິບໍ່ມີບໍ່ຜູ້ໜຶ່ງເບິ່ງແຍງເພິ່ນຫັ້ນນະ. ນີ້ຄິດແນວນີ້ ບໍ່ເຄີຍວ່າຊິຄິດຢາກຖິ້ມຢາກປະເພິ່ນ. ກໍຄືແບບວ່າ ພີ່ນ້ອງກໍມີ ຫາກກໍແລ້ວແຕ່ເຂົາເຈົ້າປະມານນີ້ເນາະ. ໂດຍ ແມ່ນແລ້ວ. ບັດທີນີ້ສາວເກດເພິ່ນຊິວ່ານະ ບໍ່ມັກຍາກປະມານນີ້ ມີກໍຄືໃຫ້ໄປກ່ອນ ແຕ່ທີນີ້ມັນກໍຍັງບໍ່ພໍແມ່ນບໍ່? ແມ່ນ ບັດທີນີ້ມັນກໍຍັງບໍ່ພໍນະ ຂ້ອຍກໍຈັກຊິຫາແນວໃດ ຍັງທາງຍັງຕັນຢູ່ ຍັງບໍ່ຮູ້ຈັກຫຍັງເລີຍນີ້ນະ. ຈັກຊິໄປຫາໃນໃສໄດ້ ອີກຢ່າງເພິ່ນກໍນັດ ຂ້ອຍໄປສົ່ງເມື່ອວານນີ້ນະ ເພິ່ນໃຫ້ເສຍລ້ຽງບ້ານ ເພາະວ່າແມ່ເຖົ້າຂ້ອຍນະເສຍຢູ່ບ້ານເພິ່ນເນາະ ເສຍຢູ່ເຮືອນເພິ່ນ ແລ້ວກະເພິ່ນແບບວ່າບໍ່ແມ່ນດິນເຮົານະ ແບບໄປຂໍຢູ່ນຳເຂົານະ ຂໍຢູ່ໄດ້ຫຼາຍປີເຕີບແຫຼະ ເລື່ອງນີ້ຂ້ອຍກໍບໍ່ຮູ້ດອກ. ຊິຮູ້ອີ່ຫຼີກໍຕອນລາວໂຊລາວຫຍັງ ລາວມາຫາແມ່ຂ້ອຍເລື້ອຍໆນະ. ໂດຍ. ບັດນີ້ແຫຼະ ເຂົາກໍໃຫ້ລ້າງບ້ານເດ້ ເພາະວ່າປະເພນີມັນມີແບບວ່າ ກະເສຍຢູ່ເຮືອນໃຜແຫຼະ ຢ້ານເຂົາເຈົ້າແບບບໍ່ຢູ່ດີມີແຮງຫັ້ນນະ. ບ້ານເຮົານະເຂົາຖືແນວນັ້ນເນາະ ເປັນປະເພນີ. ແມ່ນ ຢ້ານມັນຜິດມັນຫຍັງແຫຼະ ບັດນີ້ເພິ່ນໃຫ້ລ້າງບ້ານເດ້ ຂ້ອຍນະຊື້ໝູນ້ອຍໂຕໜຶ່ງ. ໝູນ້ອຍໂຕໜຶ່ງກັບເງິນ 3000 ທີແລກເພິ່ນຂໍວ່າເງິນ 4000 ກັບໝູໂຕໜຶ່ງ. ບັດນີ້ຂ້ອຍວ່າບໍ່ໄດ້ແລ້ວ ຂ້ອຍວ່າຂໍນຳແດ່ ບໍ່ມີອີ່ຫຼີ ຂ້ອຍວ່າ ຂ້ອຍໄປຖອກໃຫ້ເພິ່ນເມື່ອວານນີ້ ໃຫ້ເພິ່ນລ້ຽງບ້ານຫາ ເພາະວ່າໂຕນີ້ມັນກໍຈຳເປັນເດ້ ຄົນບ້ານ ໃນບ້ານຜູ້ອັນແມ່ເຖົ້າຂ້ອຍອາໄສ ລາວກໍຢາກເຮັດມາແລ້ວຫັ້ນນະ. ຄືແມ່ເຖົ້າໄປຢູ່ຫາ ແບບແມ່ເຖົ້າຈະໄປຢູ່ນະ ບໍ່ແມ່ນເຮືອນເພິ່ນບໍ? ບໍ່ແມ່ນດິນເພິ່ນຈັ່ງຊີ້ບໍ? ໂດຍ ແມ່ນແລ້ວ ບໍ່ແມ່ນດິນເພິ່ນ ແບບໄປຂໍເຂົາເຈົ້າຢູ່ລ້າໆນະ. ເຂົາກໍປຸກອັນເຮືອນໃຫ້ຢູ່ນ້ອຍໆດອກ ແບບ ຊ່ຳເລົ້າຊ່ຳຫຍັງນີ້ນະ. ເພາະວ່າປົກກະຕິຄັນວ່າອັນເສຍກໍຄືຈະບໍ່ໄດ້ມີປະມານນີ້ເນາະ. ໂດຍ ແມ່ນແລ້ວ. ແລ້ວບັດທີນີ້ໄປຢູ່ນຳເພິ່ນ ນຳເຂົາເຈົ້າ ດິນດອນຕໍ່ຫຍ້າເຂົາເຈົ້າປະມານນີ້. ໂດຍ. ກໍແບບວ່າເຮັດໄປຕາມຮີດຕາມຄອງເນາະ ບໍ່ໃຫ້ມັນແພ້ເຈົ້າຂອງດິນປະມານນີ້. ແມ່ນໆໆ ເພິ່ນມີຄວາມເຊື່ອແນວນັ້ນຫັ້ນນະ. ຫາກໍແລ້ວວຽກທີ່ວ່າລ້ຽງບ້ານໄປແມ່ນບໍ່? ແມ່ນ ມື້ວານນີ້ຂ້ອຍໄປຖອກໃຫ້ລາວ ໝູໂຕໜຶ່ງກັບເງິນ 3000 ແລ້ວກະເງິນຄ່າໂລງສົບແມ່ເຖົ້າຂ້ອຍ 10000 ຍັງ ກໍຍັງອີກຄ້າງອີກ 10000 ແລ້ວກະເພິ່ນບອກວ່ານັດມື້ວັນທີ 10 ເພິ່ນວ່າໃຫ້ໄດ້ແລ້ວວ່າ. ເຮັດຫຍັງມື້ທີ 10? ເພິ່ນໃຫ້ໄປຖອກມັນເບິດຫັ້ນເດ້ ຄ່າໂລງລາວນະ. ຄ່າໂລງສົບ. ໂດຍ ທີນີ້ຂ້ອຍຍັງວ່າອຸກໃຈ ແມ່ເຈົ້າ ບໍ່ແມ່ນຕ້ອງເວົ້າດອກ ຄືປ່ວຍຄືຫຍັງນີ້ມັນກໍມີຫຼາຍສາເຫດໃດ໋. ບາງເທື່ອເຮົາຄິດຫຼາຍເຮົາກໍອາດຈະປ່ວຍເນາະ. ໂດຍ. ຍ້ອນວ່າຫຼາຍສິ່ງຫຼາຍຢ່າງ. ແມ່ນ. ກໍວຽກງານກໍປະມາເລີຍແມ່ນບໍ່? ວຽກງານກໍປະມາເລີຍ ທີແລກວ່າຊິເຮັດງານຢູ່. ກໍແບບວ່າມັນກະທັນຫັນກໍເລີຍຂ້າມມາເລີຍ. ແມ່ນ. ຕອນທີ່ວ່າເພິ່ນເສຍນະ ເຮັດແນວໃດ? ເພິ່ນໂທໄປບອກເຈົ້າບໍ່? ລູກ ແມ່ນ ເພິ່ນໂທໄປບອກຂ້ອຍຕັ້ງແຕ່ມື້ວັນທີ 22 22 ຕອນແລງປະມານ 10 ໂມງລະເສຍ ປະມານ 10 ໂມງພໍດີ. ໂດຍ. ຕອນນັ້ນເຈົ້າເຮັດຫຍັງຢູ່ຊະ? ຕອນນັ້ນຂ້ອຍກະກຳລັງຊິໄປອາບນ້ຳ ແລ້ວກະຊິກິນເຂົ້ານະ. ບັດນີ້ລະເພິ່ນໂທມາກ່ອນ ທີແລກນະຫຼານຂ້ອຍໂທມາບອກ ແລ້ວກະນ້າສາວຂ້ອຍໂທມານຳຫຼັງເດ້. ໂດຍ. ຂ້ອຍກະເສຍໃຈ ນັ່ງໄຫ້ມາໃນລົດໝົດຄືນ ເຈົ້າເອີຍ. ຈົນມາຮອດເຫັນງານສົບລາວກໍຍັງນັ່ງໄຫ້ຢູ່ ຈົນຄົນໃນບ້ານເຂົາເຈົ້າກໍປອບໃຈ ກໍຈັກຊິປອບໃຈແນວໃດເນາະ ເຮົາກໍເສຍໃຈຂອງເຮົາເດ້ຊະ. ແມ່ນ. ຄືຂ້ອຍກໍຮັກແພງລາວແທ້ນະ ລາວບໍ່ເຄີຍຮ້າຍເຄີຍຫຍັງຂ້ອຍເດ້ ແມ່ເຖົ້າຂ້ອຍນະ. ຂ້ອຍຈຶ່ງວ່າທຸ່ມເທທຸ່ມແຮງກາຍ ແບບວ່າບໍ່ມີຂ້ອຍກໍຕ້ອງເຄາະຂອນຫັ້ນນະ. ເພິ່ນກໍເປັນ ຫຼາຍຄົນກໍຄືຊິບໍ່ຮູ້ວ່າສາວເຄດເປັນໃຜເນາະ ສຳລັບ FC ໃໝ່. ສາວເຄດກໍເປັນສາວໂສດເນາະ ທີ່ວ່າເປີດໃຈໃນເມືອງກ່ອນເນາະ. ໂດຍ ແມ່ນແລ້ວ. ຈົນຕອນນີ້ກໍຄືຍັງໂສດບໍ່ ສາວເຄດ? ຍັງໂສດ ເພາະວ່າຍັງບໍ່ມີໃຜມາຂໍມາແຕ່ງເດ້ຊະ. ແຕ່ວ່າຄ່າຄົບຄ່າຫຍັງນະມີຢູ່ ແບບຄຸຍມີຫຍັງນີ້ນະມີ. ແບບຄຸຍກັນ ຈີບກັນ ແມ່ນ ປະມານນີ້. ໂດຍ. ຍັງບໍ່ເຖິງຂັ້ນວ່າຈະມີຄົນມາແຕ່ງມາຂໍບໍ່? ຍັງ. ຄັນສົມມຸດວ່າມີກະພ້ອມເອົາແລ້ວບໍ່ຕອນນີ້? ຖ້າມີກະ ຈັກຊິວ່າແນວໃດ ກະບໍ່ອາດຊິພ້ອມປານໃດເນາະ ບາງເທື່ອແບບ ຖ້າແບບວ່າບໍ່ໄດ້ມາຫາເຫັນກັນດ້ວຍຕົວຈິງຫັ້ນນະ ເຮົາກະຢ້ານວ່າຝ່າຍນັ້ນເຂົາອາດຊິຕຳໜິເຮົາຫັ້ນນະ ແລ້ວກະເຮົາກະແບບບໍ່ໝັ້ນໃຈເຂົາຫັ້ນນະ. ແບບວ່າຖ້າພ້ອມອີ່ຫຼີກະຄືແບບສຶກສາຫາແບບເບິ່ງໃຈກັນດີໆນະ. ຄືຂ້ອຍກະຕັ້ງແຕ່ເປີດໃຈມາກະຖືກຫຼອກຫຼາຍແລ້ວ. ໂດຍ. ກະຢາກໃຫ້ແບບໄປມາຫາສູ່ກັນກ່ອນ. ໂດຍ. ເຫັນໜ້າເຫັນຕາກັນ. ແມ່ນແລ້ວ. ເບິ່ງວ່າເພິ່ນຊິຮັບເຮົາໄດ້ບໍ່ ເຮົາຊິຮັບເພິ່ນໄດ້ບໍ່ ປະມານນີ້. ແມ່ນ. ຢ້ານວ່າເຫັນປຸບແລ້ວມາຂໍມາແຕ່ງປັບນີ້ ເອົາເລີຍບໍ່? ເອົາບໍ່? ບໍ່ເອົາ. ຢ້ານແບບເອົາກັນໄປແລ້ວຢ້ານຜິດກັນນຳຫຼັງເນາະ. ແຕ່ລະຄົນທີ່ເຂົ້າມາເພິ່ນກໍເປັນຜູ້ໃຫຍ່ຢູ່ບໍ່? ຖາມວ່າເປັນຜູ້ໃຫຍ່ບໍ່ ກະອາດຊິເປັນຢູ່ ແຕ່ກະແບບໃນທຳນອງແບບວ່າ ແບບບາງເທື່ອເພິ່ນກະມັກນ້ອຍໃຈອີ່ຫຍັງປະມານນີ້ນະ. ແລ້ວກໍມັກແບບວ່າ ແບບເຮົາແບບມີເລື່ອງມີຫຍັງແບບຊີ້ ເພິ່ນກໍບໍ່ສາມາດຊ່ອຍເຮົາໄດ້ເນາະ. ໂດຍ. ຄືຄົນທີ່ເຈົ້າມັກ ຫຼືວ່າເຈົ້າຢາກໄດ້ມາເປັນສາມີນີ້ ແບບວ່າເພິ່ນຕ້ອງແບບນິໄສໃຈຄໍປະມານໃດ? ເພິ່ນຕ້ອງເຮັດປະມານໃດຊີ້ຫັ້ນນະ? ສະເປັກທີ່ວ່າເຮົາຕ້ອງການນະ. ແບບວ່າແບບ ຄືຍາມເດືອດຮ້ອນມີຫຍັງກະແບບໃຫ້ຊ່ອຍເຫຼືອເຮົານະ ແບບໃຫ້ປຶກສາເຮົານະ ແບບເຮົາກໍຢາກປຶກສາກັບເພິ່ນຫຍັງຊີ້ນະ ບໍ່ແມ່ນວ່າຫາຍງຽບໄປເລີຍຈັ່ງຊີ້ນະ. ອັນນີ້ແບບວ່າຄືຂ້ອຍຄົບຢູ່ປັດຈຸບັນນີ້ກໍຄືແບບ ຂ້ອຍແຊັດຈົນບໍ່ຮູ້ຊິແຊັດຈັ່ງໃດແລ້ວ ຊຸມເຈົ້າເອີຍ ລາວກໍບໍ່ອ່ານເນາະ. ໂດຍ. ກໍຄືໝາຍເຖິງວ່າແບບ ຄືເວົ້າໆໄປຄ້າຍແບບຄືຂ້ອຍຖືກຫຼອກຫຼາຍກວ່ານະ. ມັນກໍອາດຊິທຳນອງນີ້ ແລະ ອີກຢ່າງລາວກໍຖາມວ່າລາວໂສດ 100% ບໍ່ ຂ້ອຍກໍບໍ່ອາດຕອບໄດ້ ເພາະວ່າແບບ ມັນຄືແບບ ລາວຄືຊິບໍ່ໄດ້ໂສດ 100% ດອກ ຄົນທີ່ຂ້ອຍມັກລາວທີ່ສຸດນະ. ແລະ ຄິດວ່າຖ້າວ່າລາວຕັດສິນໃຈແບບໃດ ຂ້ອຍກໍຕາມໃຈລາວຫັ້ນນະ ເພາະຂ້ອຍຮັບລາວໄດ້ເບິດເນາະ. ແຕ່ບໍ່ຮູ້ວ່າລາວຮັບຂ້ອຍໄດ້ສ່ຳໃດຫັ້ນນະ. ແບບວ່າຮູບຮ່າງໜ້າຕາບໍ່ກ່ຽວ ປະມານນີ້ບໍ່? ແມ່ນ ໜ້າຕາ ຮູບຮ່າງໜ້າຕາບໍ່ກ່ຽວເນາະ. ແຕ່ວ່າເວລາແບບຕົກທຸກໄດ້ຍາກ ຫຼືວ່າເຮົາເດືອດຮ້ອນເນາະ. ໂດຍ. ຄືຢາກມີທີ່ເພິ່ງພາອາໄສ ຫຼືວ່າປຶກສາຫາລືຫາທາງອອກຊ່ອຍກັນຢ່າງນີ້ ແມ່ນ ຈັ່ງຊີ້ບໍ່? ເພາະວ່າຂ້ອຍກະເບິ່ງການກະທຳຫຼາຍກວ່າຄຳພູດນະນະ. ຫຼາຍກວ່າຄຳເວົ້າຄຳຈາເນາະ. ບາງເທື່ອມີແຕ່ຄຳເວົ້າຊື່ໆ ກະເຮັດ ແບບປະຕິບັດຕາມກັບເຮົາບໍ່ໄດ້ ມັນກະບໍ່ແມ່ນເນາະ. ໂດຍ. ກໍຄືແບບວ່າບໍ່ມີທີ່ປຶກສາເລີຍເວລາເດືອດຮ້ອນມາ. ແມ່ນ. ເພິ່ນກໍຢາກໄດ້ຄົນທີ່ປະມານແບບວ່າເປັນທີ່ເພິ່ງພາໃຫ້ໄດ້ເນາະ ປຶກສາຫາລືກັນໄດ້ ປະມານນີ້ຫັ້ນນະ. ແບບເປັນກັນເອງໄປເລີຍຫັ້ນນະ ແບບວ່າຖ້າວ່າຊິຕົກລົງແບບວ່າ ຄິດວ່າຊິຮັກກັນແທ້ໆ ແບບຊິຈີບກັນແທ້ໆ ຈັ່ງຊີ້ນະ. ໃຫ້ເປັນແບບວ່າ ໃຫ້ມີຄວາມຄິດເລື່ອງນີ້ນຳຫັ້ນນະ. ແບບວ່າເຮັດແນວໃດຈັ່ງຊິໃຫ້ຂ້ອຍແບບໝັ້ນໃຈແບບຮັກແທ້ນະ. ຂ້ອຍຄິດວ່າຂ້ອຍຕາມຫາຄົນນີ້ຫຼາຍກວ່າ. ຄືເຮົາຊົງຊິມັກເຂົາຢູ່ ແຕ່ແບບວ່າພໍເຮົາຊິຈິງໆ ຈັງໆ ແລ້ວເພິ່ນກໍຄືແບບຖອຍໆ ຈັ່ງຊີ້ບໍ່? ແມ່ນ ເຖິງຂັ້ນວ່າ ຄືຄົນຂ້ອຍຄົບກໍເຖິງຂັ້ນວ່າຊິມາຂໍມາແຕ່ງຢູ່ແລ້ວນະ. ອໍ ແຕ່ພໍຄຸຍໆກັນໄປແບບແຮງຄຸຍແຮງແບບລຶກລັບ ແຮງແບບວ່າທາງກໍຕັນອີກຊຸມເຈົ້າ. ຈັກຂ້ອຍຊິເວົ້າແນວໃດ ຕັນເລີຍເນາະ. ຄືແບບວ່າ ຄືຄົນຂ້ອຍຄົບເຂົາກໍຢູ່ຄົນລະປະເທດກັບເຮົານະ. ມັນກໍຢາກຍາກເນາະ ໃນການແບບວ່າເບິ່ງຫາດູໃຈກັນ ກໍບາງເທື່ອລາວກໍເວົ້າວ່າລາວກໍບໍ່ເຊື່ອໃຈຂ້ອຍຫັ້ນນະ. ແຕ່ລາວເຄີຍຖາມຂ້ອຍບໍ່ວ່າຂ້ອຍກໍບໍ່ເຊື່ອໃຈລາວຄືກັນ. ຄັນຊິເວົ້າແນວນັ້ນແຫຼະ ກໍມັນກໍຕ່າງຄົນຕ່າງບໍ່ເຊື່ອໃຈກັນແຫຼະເນາະ. ແມ່ນ. ຄັນຊິເວົ້າແນວນັ້ນນະ. ຄືທາງເຈົ້ານີ້ກໍບໍ່ໄດ້ເລືອກ ແລ້ວກໍບໍ່ໄດ້ຕິທີ່ວ່າຊິຄົບ ຫຼືວ່າຄຸຍກັບໜຸ່ມທາງໃດບໍ? ຫຼືວ່າຈຳກັດຢູ່ ຢາກຄຸຍກັບໜຸ່ມທາງໃດ? ບໍ່ເລືອກ ແຕ່ວ່າຂໍແຕ່ວ່າແບບມີຄວາມຈິງໃຈຕໍ່ກັນຫັ້ນນະ. ຄົນທີ່ເຂົ້າມານີ້ກໍມີຄົບບໍ? ມີລາວ ໄທ ຫຼືວ່າຕ່າງປະເທດຈັ່ງຊີ້ມີບໍ? ມີລາວ ໄທ ເພາະວ່າຖ້າຕ່າງປະເທດແທ້ໆ ກໍຄືເຂົາກໍເປັນຄົນລາວຄືເກົ່ານະ. ຖ້າເຂົາຕັດສັນຊາດກໍເອີ້ນວ່າເປັນຕ່າງປະເທດໄດ້ບໍ່ຊັ້ນນະ? ອາດຊິໄດ້ຕິບໍເນາະ? ແມ່ນ. ໂດຍ. ແລະ ຄືຕັ້ງແຕ່ຄົບກັນມາ ຄຸຍກັນມາ ກໍແຕ່ລະຄົນກໍບໍ່ໄດ້ເຫັນໜ້າກັນບໍ? ເຫັນຕົວຈິງນີ້ນະ? ເຫັນຕົວຈິງອະ ຂ້ອຍເຄີຍເຫັນຢູ່ ອ້າຍຜູ້ໜຶ່ງເພິ່ນຢູ່ໄທ. ແຕ່ກະບໍ່ມີຫຍັງຄືບໜ້າດອກເຈົ້າເອີຍ. ສ່ຳບໍ່ມີຄືເກົ່າ ຄືຂ້ອຍເວົ້ານີ້ແຫຼະ ປຶກສາຫຍັງກໍບໍ່ໄດ້. ໂດຍ. ເຈົ້າລອງແບບວ່າປຶກສາທັງສອງຄົນລະບໍ່? ແບບວ່າ ລອງແລ້ວ ຄົນທີ່ເຮົາຮູ້ຈັກ. ລອງແລ້ວ ເພິ່ນກໍບອກວ່າເພິ່ນບໍ່ສາມາດຊ່ອຍໄດ້ນະ. ໂອ້ ມີແຕ່ວ່າແບບໃຫ້ກຳລັງໃຈ ແບບສູ້ຕໍ່ໄປ ຫຍັງປະມານນີ້ນະ. ແບບບໍ່ສົນໃຈເຮົາຫຍັງເລີຍນະ. ຂ້ອຍກໍຈັກຊິເວົ້າແນວໃດເນາະ. ໂດຍ ຄັນວ່າເພິ່ນບໍ່ຊ່ອຍແລ້ວກໍບໍ່ຈັກຄວາມຊິເວົ້າຄືກັນໃດ ເຮົາກໍຕັນເດ້ຊະ. ມັນຈຳເປັນເນາະ. ໂດຍ. ຕອນນີ້ມັນກໍຈຳເປັນ ແບບວ່າມັນຫາແບບບໍ່ທ່ວງບໍ່ທັນ. ແມ່ນ. ຄັນວ່າແບບ ຊິວ່າໄດ້ ເຮົາມີເງິນເກັບເງິນກ້ອນກໍວ່າໄປອີກແບບເນາະ. ໂດຍ ແມ່ນແລ້ວ. ຕັ້ງແຕ່ຫາແບບຫາເງິນ ຫຼືວ່າເຮັດວຽກເຮັດງານມານີ້ ພໍໄດ້ແຕ່ໃຊ້ບໍ່ ສາວເຂດ? ກໍພໍໄດ້ແຕ່ໃຊ້ນະ ແບບຄື ສົມມຸດວ່າຂ້ອຍມີເງິນ ກະບາງເທື່ອມັນກະບໍ່ໄດ້ຂໍຊິໄດ້ເກັບ ມັນແບບມັນຈຳເປັນຫັ້ນເດ້ ຄືແນວນີ້ແຫຼະ. ແບບເຮັດງານກະຢຸດໆຢ່ອນໆ ກັບສຸຂະພາບຂ້ອຍກະບໍ່ຄ່ອຍແຂງແຮງຫັ້ນນະ ເຮັດງານຫຼາຍກະປ່ວຍ. ໂດຍ. ແຕ່ຕອນນີ້ກໍຄືແບບວ່າວາງແຜນ ຫຼືວ່າກໍຄິດໄວ້ຢູ່ບໍ່? ກໍຄິດໄວ້ວ່າ ເອົາແນວໃດຕໍ່? ຖ້າວ່າແລ້ວຈາກເລື່ອງແມ່ເຖົ້ານີ້ກໍອາດຊິກັບໄປເຮັດງານເນາະ ດ້ວຍຕົວເອງຄືເກົ່າ. ເພາະວ່າຖ້າບໍ່ເຮັດມັນກໍບໍ່ໄດ້ນະ ມັນຈັກຊິໃຫ້ໃຜເພິ່ງພິງຫັ້ນນະ. ອ້າຍເອື້ອຍນ້ອງເຂົາເຈົ້າກໍມີຄອບຄົວເບິດແລ້ວເນາະ. ບັດນີ້ເຮົາກໍບໍ່ສາມາດແບບວ່າຊິຂໍຄວາມຊ່ວຍເຫຼືອຈາກຄົນອື່ນໄດ້ນະ ແມ້ແຕ່ຄົນທີ່ວ່າເຮົາວ່າຊິຮັກກັບເຂົາ ແລ້ວກໍຊິຝາກຊີວິດກັບເຂົາໄວ້ ກໍຍັງ ເຂົາກໍເມີນເສີຍນະ. ເຮົາມີຂອງເຮົາເອງອັນດີທີ່ສຸດລະ. ແບບວ່າຢືນດ້ວຍລຳແຂ້ງຕົວເອງປະມານນີ້ເນາະ. ໂດຍ ແມ່ນແລ້ວ. ໂດຍ ອັນນີ້ກໍເບິ່ງແບບອະນາຄົດບໍ່ເຫັນວ່າຊັ້ນຊະເນາະ. ແມ່ນ. ຕອນມັກກໍອາດຈະແບບດີ ແຕ່ວ່າ ແມ່ນ ດົນໆໄປກໍຄືເວົ້າຫັ້ນແຫຼະເນາະ ເງິນເຮົາກັບເງິນເພິ່ນປະມານນີ້ ກໍແລ້ວແຕ່ເພິ່ນຊິໃຫ້ເຮົາ. ແມ່ນ ເນາະ ກໍແລ້ວແຕ່ເພິ່ນຊິໃຫ້ເຮົານະ. ແມ່ນ. ບໍ່ຄືກັບວ່າເຮັດງານເອງ ເບິດເດືອນແລ້ວກໍໄດ້ ເບິດເດືອນແລ້ວກໍໄດ້ແມ່ນບໍ່? ແມ່ນ ແມ່ນແລ້ວ. ເມື່ອຍກາຍແຕ່ວ່າສະບາຍໃຈບໍ່? ເມື່ອຍກາຍແຕ່ວ່າສະບາຍໃຈ. ໂດຍ ສະບາຍໃຈ ເພາະວ່າເວລາເຮົາຢາກໃຊ້ຫັ້ນໃຊ້ນີ້ແມ່ນຫຍິບຈັບໄດ້ເລີຍປະມານນີ້. ແມ່ນ ແມ່ນແລ້ວ. ແລ້ວບໍ່ໄດ້ເຮັດວຽກມານີ້ປະມານຈັກເດືອນແລ້ວ? ບໍ່ໄດ້ເຮັດວຽກມານີ້ປະມານຈັກ 3-4 ເດືອນອາດຊິໄດ້ເນາະ. ຄັນຂ້ອຍຄິດບໍ່ຜິດໃດ໋. ໂດຍ. ໂດຍ ຄັນເພິ່ນຄິດບໍ່ຜິດເພິ່ນວ່າ. ໂດຍ ອັນນີ້ກໍບໍ່ໄດ້ຕັ້ງໃຈທີ່ແບບວ່າຈະມາຊ່ວງ ສົມມຸດວ່າບໍ່ມີແບບວ່າ ອັນ ແມ່ເຖົ້າເສຍອີ່ຫຍັງປະມານນີ້ເນາະ ຂໍອະນຸຍາດແບບ ຄິດວ່າຈະມາຫຼິ້ນປີໝອກປີໃໝ່ຢູ່ບໍ່? ກໍຄິດວ່າຊິມາຢູ່ ແຕ່ວ່າຂ້ອຍກໍແບບຫາເວລາວ່າງຢູ່ ເພາະວ່າຂ້ອຍກໍຫຍຸ້ງກັບເລື່ອງໝໍແມ່ນຫຍັງຂ້ອຍແດ່ນະ ແບບເພິ່ນນັດເພິ່ນຫຍັງຫັ້ນນະ. ໂດຍ. ບັດຄືແນວນີ້ ສົມມຸດວ່າມີຄົນເຫັນເຈົ້າແລ້ວເນາະ ແລ້ວເພິ່ນຢາກເຂົ້າມາຄຸຍປະມານນີ້ນະເນາະ ແລະເຈົ້າບໍ່ມີໃຜແບບວ່າມີບັນຫາບໍ່? ຄືຊິບໍ່ມີບັນຫາດອກເນາະ. ຂ້ອຍຄິດວ່າເພິ່ນກໍຄືຊິຮູ້ແລ້ວວ່າ ອັນ ເຮົາແບບມັນຈືດຈາງຈາກກັນຫັ້ນນະ ລາວກໍຄືແບບໂຟກັສເລື່ອງຄອບຄົວຂອງລາວຢູ່ ຄືຄົນທີ່ຂ້ອຍຄົບປັດຈຸບັນນີ້ກະ. ໂດຍ. ກະໂອເຄເນາະທຸກຄົນ ສະແດງວ່າສຳລັບຄົນໃດທີ່ວ່າຢາກເຂົ້າມາລອງສຶກສາດູໃຈກັບສາວເຄດ ເພິ່ນກໍສາມາດເຂົ້າມາຄຸຍໄດ້ເນາະ ກໍຄືຖ້າວ່າຕົງເນາະ ຄືຕາມທີ່ວ່າສາວເຄດເພິ່ນເວົ້າ ກໍອາດຈະຄົບກັນເນາະ. ໂດຍ. ສະແດງວ່າຄົນມາກ່ອນ ຫຼືວ່າມາຫຼັງນີ້ບໍ່ສຳຄັນ. ສຳຄັນ ມັນຢູ່ແບບຈິດໃຈຮັກແທ້ ຫຼືກະແບບມີຄວາມຈິງໃຈ ແລ້ວກະຊື່ສັດຕໍ່ກັນເນາະ. ໂດຍ. ຖ້າວ່າເພິ່ນຈະທັກມາຫຼິ້ນນີ້ ເພິ່ນຕ້ອງທັກມາທາງໃດ ສາວເຄດ? ທາງເຟສກໍໄດ້ ແລ້ວກະທາງລາຍກໍໄດ້. ໂດຍ. ໂດຍ. ຊ່ວງນີ້ນີ້ແບບວ່າທັກມາໄດ້ຕະຫຼອດບໍ່ ຫຼືວ່າທັກຊ່ວງໃດແດ່ທີ່ເຈົ້າສະດວກ? ຕອນນີ້ຍັງວ່າງຢູ່ ເພາະແຕ່ວ່າກະອາດຊິຕອບບໍ່ຫຼາຍ ກໍຊິພະຍາຍາມຕອບເດີ ເພາະຂ້ອຍກໍກັງວົນເລື່ອງອັນນີ້ແຫຼະ ຄຽດເລື່ອງແມ່ເຖົ້າກ່ອນນີ້ແຫຼະ ຍັງບໍ່ຮູ້ວ່າຊິເອົາເງິນໃນໃສມາໃຫ້ເພິ່ນຫັ້ນນະ. ໂດຍ. ຍັງບໍ່ມີທາງອອກປະມານນີ້. ໂດຍ ແມ່ນແລ້ວ. ກໍບໍ່ຕິເນາະ ວຽກງານເຮົາກໍຍັງບໍ່ທັນໄດ້ເຮັດເນາະ. ແມ່ນ ມັນຍັງແບບບໍ່ມີຄວາມສະບາຍໃຈນະ. ຄັນວ່າຊິອາໄສແບບພີ່ນ້ອງຫຼາຍຄົນ ກໍຄືວ່າຕ່າງຄົນຕ່າງໄປແລ້ວເນາະ ກໍ ໂດຍ ແລ້ວແຕ່ເພິ່ນຈະຊ່ອຍປະມານນີ້ບໍ່? ໂດຍ. ໂອເຄເນາະ ສຳລັບຄລິບນີ້ກໍຖືວ່າໂອ້ລົມກັບເພິ່ນນີ້ ໂອ້ຍ ຈົນຄ່ຳ ຕາເວັນຈົນຕົກດິນທຸກຄົນເລີຍ. ໂດຍ. ກັບແບບວ່າເພິ່ນເຮັດອີ່ຫຍັງ ລ້າງໂຮງລ້າງເຫັດກໍຈົນວ່າແລ້ວແລ້ວແມ່ນບໍ່? ໂດຍ. ຊິໄປແກງເຫັດບໍ່ບາດນີ້ນະ? ແມ່ນ ຊິໄປແກງເຫັດ. ໂດຍ ກໍໂອເຄ ສຳລັບຄລິບນີ້ກໍຄືວ່າເຮົາກໍໂອ້ລົມກັບເພິ່ນປະມານນີ້ກ່ອນເນາະ ແລ້ວກໍຊິເອົາເງິນໄວ້ໃຫ້ເພິ່ນແບບເຕີມບັດເຕີມເບີເນາະ ກໍເປັນທັງແບບວ່າ ຜູ້ໃຫຍ່ເພິ່ນແບບຝາກໃຫ້ສາວໂສດແຕ່ລະຄົນເນາະ ປີໃໝ່ ໂອ້ ຄົນລະ 200,000 ກີບເນາະ. ໂດຍ. ສຳລັບຄົນໃດທີ່ວ່າຖ່າຍທຳນຳສາວບຸນປຽງໃນຊ່ວງປີໃໝ່ນີ້ເນາະ ກໍຊິໄດ້ໂບນັດຄົນລະ 200,000 ກີບ. ໂດຍ. ເພິ່ນໃຫ້ຂອງຂວັນນັ້ນແຫຼະເນາະ. ໂດຍ. ເພາະວ່າມື້ນີ້ກໍເປັນວັນທີຫຍັງ 29 ເນາະ ສາວເຄດ. ໂດຍ ແມ່ນແລ້ວ. ກະຮອດວັນທີ 1 ປະມານນີ້ເດີ ເພິ່ນກະມີນ້ຳໃຈໃຫ້ເນາະ ເພິ່ນກະຝາກມາໃຫ້ທຸກຄົນວ່າຊັ້ນຊະ ທີ່ວ່າເປັນສາວໂສດທີ່ວ່າຖ່າຍທຳນຳຊ່ອງຢູທູບຂອງສາວບຸນປຽງເດີ. ໂດຍ. ໂດຍ. ໂອເຄ ດຽວຊິເອົາເງິນໃຫ້ເພິ່ນກ່ອນ. ໂດຍ ຂອບໃຈເດີ. ໂອເຄ ສຳລັບຄລິບນີ້ທາງສາວບຸນປຽງກະຊິໄດ້ຂໍໂຕຈົບໄວ້ແຕ່ເທົ່ານີ້ກ່ອນເນາະ. ໂດຍ. ມື້ໜ້າມື້ໃນກະໂອ້ລົມກັນໃໝ່. ໂດຍ. ໂດຍ ສະບາຍດີ. ໂດຍ ສະບາຍດີ.